ຄົນຢູ່ບ້ານໜອງເມກ. ມື້ນີ້ມີໂອກາດໄດ້ມາຮ່ວມບຸນ ກຳລັງເຂົ້າວັດ. ອັນນີ້ ບ້ານນ້ຳທີ ບ້ານນ້ຳທີກໍມາຮອດແລ້ວ. ບ້ານນ້ຳທີເດີ. ກຳລັງເຂົ້າມານະ ກຳລັງມາ ພໍດີມາຮອດວັດ ຂະບວນຊາວພຸດຊາວບຸນທັງຫຼາຍ. ເຂົ້າມາວັດເລີຍເດີ ນີ້ເດີ ເຂົ້າມາເລີຍ ເຂົ້າມາເລີຍ. ອັນນີ້ມາບ້ານໂພນສີເດີ ນີ້ເດີ ມາແຕ່ບ້ານໂພນສີ ບ້ານ ບຸນຮອດຕົ້ນ ບຸນຮອດຕົ້ນ ຢູ່ບ້ານໜອງເມກ. ໂອ້ ມ່ວນ ມ່ວນ ມ່ວນ. ອັນນີ້ອາຈານເປັນຄົນແຕ່ງ. ໂອ້ ມ່ວນຫຼາຍ. ອັນນີ້ເປັນດົນຕີເພິ່ນນະ. ຕົ້ນ ຂະບວນການກຳລັງກະກຽມ ກະກຽມແຫ່ ແຫ່ຕົ້ນ ແຫ່ສົມພານ. ແລະກະທານເພື່ອຂໍຕາມສົມຜົນທີ່ 50,000 ກີບ ແລະກະທານຄະນະເຂົ້າວັດບ້ານໂພນສີ 50,000 ກີບ. ແມ່ໄປແທນບ້ານ ທານໄມ້ທານບ້ານນ້ຳພີ 50,000 ກີບ. ທາງຄະນະທີ່ໄດ້ຂໍໃຫ້ເຈົ້າຂໍປາດຖະໜາເດີ. ກີບ ເປັນຈັ່ງໃດ ນາງບ້ານ ບ້ານພີເນາະ ບ້ານໂພນໄຊ ນາງບ້ານ ບ້ານໂພນໄຊ ກະໄດ້ໂອກາດໂມທະນາ 100,000 ກີບ ທາງຄະນະກຳມະການໄດ້ຮັບ. ອັນນີ້ຕົ້ນບ້ານວັງພາ ຮູ້ຈັກນຳນົກຂຶ້ນແທ່ນໄກ່ເດີ ພໍລະດີເພິ່ນຈະໄດ້ຮູ້ວ່າອີ່ພໍ່ກະທຳບຸນ ຂໍອາລາທະນາທາງເຂົ້າມັດທຸຍາປາຍາ ໃຫ້ແກ່ອົງພຸດທະເຈົ້າ ບຸນຈະໄດ້ໃຫຍ່ຫຼວງ ຈົນໄດ້ຂຶ້ນວັງປ່າເມືອງມິງມະເຮັງປ່າ ພໍ່ສັດທາກໍຄືກັນ ແມ່ສັດທາກໍຄືກັນ ຜູ້ຮ່ວມທາງໃນວັນນີ້ ບຸນພະລາທີ່ເຈົ້າສ້າງໃຫ້ນຳໄປຈົນໝົດວັນເດີ ນິບພານັງປະລະມັງສຸຂັງ ຜູ້ຄົນຕົກທີ່ຫຼົ່ນ ບຸນໃຫ້ທຸກແນວ ໂມທະນາສາທຸກັນລາງວັນ ວັນຕາບ້ານ ອັນນີ້ຂະບວນການບ້ານວັງພາ ສາວບຸນ ສາວບຸນ. ຜູ້ຈະກິນຈະທານ ຈຶ່ງວານຜົນກຸສົນເອົາໄວ້ ເພື່ອໃສ່ຄຸນແກ້ວສ້າງດວງເປັນທີ່ເພິ່ງ ຂ້ອຍຊິຍໍຍົກໃຫ້ ເປັນພອນແກ້ວແດ່ຫຼານ ສາທຸເດີ ຂໍພອນແກ້ວນັ້ນມາບັງເກີດເປັນຄວາມຈິງ ໃຫ້ມາລິງມາແມນ ລຳໄຍໜຶ່ງເຈົ້າ ໄຖນາຂ້ອຍລວຍທັງເຂົ້າ ສະໜຸກກິນສະໜຸກຈ່າຍ ສະໜຸກຄ້າສະໜຸກຂາຍ ຂໍເວລາລີບບ້ານ ຂໍທ່ານເພິ່ນຕື່ມນຳ ຂໍພໍ່ຕຸກຳແມ່ທະວີບລົງວ່າ ຂ້ອຍມາບັນດານ ເຈົ້າຜູ້ທານໄປແລ້ວ ຂໍມີແນວນຳຢູ່ ອຸດົມດີສົດຊື່ນ ຍາມນອນຕື່ນກໍຈະເຈັບປວດເນື້ອກາຍ ພໍໄດ້ຜ່ອນຄາຍ ສັບພະເຄາະສິ່ງຮ້າຍ ສັບພະແສງວ່າ ສັບພະໂລຄາໄອ ສົງເຕົ້າຫົວເນື້ອ ສັບພະໂລຄາໄຂ້ຫວັດໄອ ກູສຸຢາ ຢ່າມາຢູ່ຂ້າງ ຂ້າເມຍມີຫຍັງຍັງມີ ມີແຕ່ໂຊກປະສົບແຕ່ດີ ໃຫ້ຮັ່ງມີດີໄດ້ ໃຫ້ມີອາຍຸວັນນະສຸຂະພະລະ ມາສູ່ຜູ້ສູ່ຄົນເດີ ສາທຸ. ມີປັດໄຈມາຮ່ວມຊ່ວຍຍໍນຳ 200,000 ກີບ ຂໍອະນຸໂມທະນາສາທຸ. ແລ້ວກໍຕາມມາດ້ວຍທາງຄູບາວິນເນາະ ຄູບາວິນເນາະ ເພິ່ນກໍມາແຕ່ວັດວົງສາເນາະ ເພິ່ນກໍມີປັດໄຈມາ 500,000 ກີບ. ເພື່ອນຳແຜ່ພາຍານສັດທາຕໍ່ຍອດ ແລ້ວກໍເພິ່ນກໍມີສັດທາ 500,000 ກີບ ກຳລັງ 10 ເປັກ ແລ້ວກໍທາງທີ່ເອີ້ນວ່າກໍເຫັນດີມີຊອບ ຂໍອະນຸໂມທະນາ ເອີ້ນວ່າໄກ່ເຄີເຕີເນື້ອ ເອີ້ນວ່າມາເຕົ້າມາໂຮມ ມີຈິດໃຈໃສ່ສັດທາ ມາຮ່ວມກິນຮ່ວມທານ ເອີ້ນວ່າປັດຈຸປັດໄຈ ອຸປະໂມທະນາ ທາງທີ່ກໍມີນາ ເອີ້ນວ່າມີແຕ່ຄວາມຂອບອົກຂອບໃຈ ຢູ່ດີມີແຮງ ເຈັບແນວໃດໄຂ້ຍັງມີ ປາດຖະໜາສິ່ງໃດ ກໍຂໍໃຫ້ໄດ້ສົມມາດສົມຫວັງ ຍາມລຸກໃຫ້ມີໄຊ ຍາມໄປໃຫ້ມີໂຊກ ຕີນຢ່າເຈັບ ເລັບຢ່າໄຂ້ ຢ່າຕ້ອງອາຫານ ຢ່າບານອາຫາຍ ຄຳຄູນມົນຂຶ້ນ ຖ້າວ່າສຳເລັດແລ້ວ ກັບເມືອຫາຄອບຫາຄົວ ກໍໃຫ້ລຸກມີໄຊໄປມີໂຊກ ເຮັດຢ່າບານ ມື້ນີ້ລະໄດ້ທາງເທິງນັ້ນ ລວມມາເບິດເທົ່າເລີໄດ້ຕົວເດີ 16 ລ້ານ ຄັນ 16 ລ້ານ ກໍທາງເໜືອກໍໄດ້ 4 ລ້ານເນາະ. ໂອ້ ໃຈເຮົາຈະເປັນນຳຢູ່ໂຮມເນາະ ໄປອອກ ທາງໃດກໍຫຼາຍໄປອອກ.